ວັນທີ 9 ກໍລະກົດນີ້, ໂຮງໝໍສູນກາງ 103 ກອງທັບໄດ້ຈັດພິທີປ່ອຍປາຢູ່ທີ່ພະແນກຜະລິດກະສິກຳບ້ານໜອງດາ ເນື່ອງໃນໂອກາດສະເຫຼີມສະຫຼອງວັນອະນຸລັກສັດນ້ຳສັດປ່າແຫ່ງຊາດຄົບຮອບ 29 ປີ, ວັນທີ 13 ກໍລະກົດ ປີ 1997 ຫາວັນທີ 13 ກໍລະກົດ ປີ 2026 ໂດຍການເຂົ້າຮ່ວມຂອງສະຫາຍ ພົນຈັດຕະວາ ຮອງສາດສະດາຈານ ປະລິນຍາເອກ ດຣ. ສະແຫວງໄຊ ດາລາສາດ ຫົວໜ້າການທະຫານໂຮງໝໍສູນກາງ 103 ກອງທັບ, ມີບັນດາຄະນະພັກ, ຄະນະອຳນວຍການພະແນກການ ພ້ອມດ້ວຍພະນັກງານແພດໝໍ, ນາຍທະຫານ ແລະ ແຂກເຂົ້າຮ່ວມຢ່າງພ້ອມພຽງ. ການຈັດພິທີປ່ອຍປາໃນຄັ້ງນີ້ ເພື່ອເປັນການປຸກຈິດສຳນຶກໃຫ້ແກ່ພະນັກງານນັກຮົບ, ແພດໝໍທຸກທົ່ວໜ້າ ເຫັນໄດ້ເຖິງຄວາມສຳຄັນຂອງການອະນຸລັກ, ປົກປັກຮັກສາ ແລະ ຟື້ນຟູຄວາມອຸດົມສົມບູນຂອງຊັບພະຍາກອນສັດນ້ຳ, ກໍຄືການຮັກສາລະບົບນິເວດວິທະຍາໃຫ້ມີຄວາມສົມດຸນ ແລະ ຍືນຍົງ. ພ້ອມດຽວກັນນັ້ນຍັງເປັນການເພີ່ມຜົນຜະລິດສັດນ້ຳເຂົ້າໃນການຮັບປະກັນຊີວິດການເປັນຢູ່ ແລະ ສ້າງແຫຼ່ງອາຫານທຳມະຊາດໃຫ້ແກ່ການຜະລິດກະສິກຳບ້ານໜອງດາອີກດ້ວຍ. ສຳລັບປາທີ່ນຳມາປ່ອຍໃນຄັ້ງນີ້ມີຈຳນວນ 12,500 ໂຕ, ໃນນັ້ນປານິນ 2,500 ໂຕ, ປາກົດ 1,500 ໂຕ, ປາກິນຫຍ້າ 2,500 ໂຕ ແລະ ປາປາກ 6,000 ໂຕ. ບັນຍາກາດພາຍໃນພິທີເຕັມໄປດ້ວຍຄວາມເບີກບານມ່ວນຊື່ນ ແລະ ສະແດງໃຫ້ເຫັນເຖິງຄວາມສາມັກຄີເປັນຈິດໜຶ່ງໃຈດຽວ ລະຫວ່າງຄະນະນຳ ແລະ ພະນັກງານທົ່ວໂຮງໝໍອີກດ້ວຍ.